ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລະກະມື້ນີ້ແຫຼະ ຂ້ອຍພາເມຍເຂົ້າມາກ່ຽວເຂົ້າວັນແລກຂອງຮອບທີສອງ ມື້ນີ້ເຮົາຈະເອົາພັນຕົວໃໝ່ແຫຼະ. ມື້ວານມື້ຊືນກະບໍ່ມີໂອກາດເນາະ ເພາະວ່າມື້ວານກະຝົນຕົກຕອນເຊົ້າ ກະເລີຍບໍ່ໄດ້ມາ. ມື້ນີ້ນີ້ເຮົາຊິລອງເລັ່ງເລີຍມື້ນີ້ເນາະ ເຮົາຈະເອົາແຕ່ເຊົ້າໃຫ້ຮອດຄ່ຳເລີຍ ຮອດແລງເລີຍເນາະ ເພາະວ່າເຂົ້າເຮົາກະໄດ້ມາໄວ້ຢູ່ບ້ານແລ້ວ ຈະເອົາຮອດຕອນແລງເລີຍເນາະ. ແລ້ວກະສ່ວນນ້ອງແພງກັບພໍ່ນີ້ແມ່ນມານຳຫຼັງຈັກໜ້ອຍເນາະ ປະມານ 8-9 ໂມງກະມາຢູ່ໄຮ່ນີ້ແຫຼະ. ແຕ່ວ່າເຮົາກັບເມຍນີ້ມາກ່ອນ ມາກ່ຽວເຂົ້າກ່ອນເນາະ. ຫຼັງຈາກກ່ຽວເຂົ້າແລ້ວ ຕອນສວຍນີ້ແມ່ນເຮົາຈະມາເຮັດກິນເຮັດຢາກຢູ່ຖຽງໄຮ່ຄືເກົ່າ ຕາມເດີມຕາມເຄີຍ. ເອົາ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ເຮົາຈະເລີ່ມອອກເລີຍເນາະ. ພຸ້ນ ເຫຼືອງແລ້ວເຂົ້າຂອງເຮົາ ພໍດີແຫຼະ ສ່ຳນັ້ນເນາະພີ່ນ້ອງເນາະ. ຈັກໜ້ອຍເຮົາກະຂຸດບ່ອນເຮົາຢຽບເຂົ້າອີກເນາະ ຢູ່ເທິງຫັ້ນ. ນີ້ເຮົາຍ້າຍຈາກນີ້ນີ້ແມ່ນເຮົາໄປເຮັດຢູ່ເທິງອີກຈັກໜ້ອຍເນາະ. ນີ້ເຄື່ອງຂອງຈຳນວນໜຶ່ງເຮົາກະເອົາມາແລ້ວເນາະ ຜ້າບັດອີ່ຫຍັງ. ນີ້ພໍດີແຫຼະ ເຮົາກ່ຽວເລີຍເຂົ້າຂອງເຮົາ ກ່ຽວເຂົ້າຮອບສອງພີ່ນ້ອງ ມື້ແລກ. ນີ້ເມຍເລີ່ມກ່ຽວເລີຍ. ຕອນນີ້ກະເມຍຍັງກ່ຽວເນາະ ສ່ວນຂ້ອຍນີ້ແມ່ນກັບແລ້ວ ຂ້ອຍຊິກັບມາຂຸດເນາະ. ນີ້ ຂ້ອຍແບກອັນນີ້ມາແລ້ວນະ ນີ້ ຫຼັກ ຂ້ອຍຊິຂຸດບ່ອນເຮົາຢຽບເຂົ້າເນາະ ກະໃຫ້ເມຍນີ້ກ່ຽວໄປເລີຍນະ ກ່ຽວໄປພຸ້ນ ພຸ້ນ ທາງພຸ້ນໄດ້ເຮົາກ່ຽວແລ້ວເມື່ອກີ້ ທາງນີ້ໃຫ້ເມຍກ່ຽວ ແລ້ວຂ້ອຍຊິຂຸດຫາບ່ອນເຮົາຢຽບເຂົ້າເນາະ. ບ່ອນນີ້ແຫຼະ ເຮົາຊິຂຸດ ອນນີ້ກະລຽບຮ້ອຍ ເຮົາຂຸດນີ້ ບັດນີ້ເຮົາຊິກຽມສັກຫຼັກເລີຍເນາະ ຫຼັກມຸ້ງພະບາດ ເພາະວ່າເບິ່ງສະພາບບັນຍາກາດນີ້ ຄຶມໆ ພີ່ນ້ອງ. ຕອນນີ້ກະລຽບຮ້ອຍເນາະ ເຮົາມຸງພະບາດ ນີ້ເຮົາຊິກຽມປູເລີຍພະບາດຢູ່ບ່ອນເຮົາຂຸດນີ້ ບ່ອນເຮົາຢຽບເຂົ້າ. ຕອນນີ້ກະລຽບຮ້ອຍ ປູເນາະ ແລ້ວເຮົາຈະຂົນເຂົ້າມາໄວ້ຢູ່ນີ້ເລີຍ ມາຢຽບເລີຍເນາະ. ຕອນນີ້ເຮົາກະຂົນໄປແລ້ວເນາະ ແຕ່ວ່າຍັງບໍ່ທັນເບິດເທື່ອເນາະ. ນີ້ ເມຍຍັງກ່ຽວທາງນັ້ນເນາະ. ແລ້ວເຮົາກະຂົນໄວ້ສ່ຳນີ້ແຫຼະ ເຮົາກະຢຽບໄປເລີຍເນາະ. ຢຽບອັນນີ້ເບິດຈຶ່ງມາຂົນໃໝ່ເນາະ. ນີ້ເຮົາຈະເລີ່ມຢຽບເລີຍ. ລຽບຮ້ອຍເນາະ ເຮົາຢຽບໂຕເຮົາແບກ ນີ້ເມຍກະເຊົາກ່ຽວແລ້ວ ເມຍກະຂົນມາໄວ້ ລົມແຮງ ແລ້ວກະເຮົາຊິກັບໄປເຮັດອາຫານທ່ຽງກ່ອນ ໃຫ້ເມຍຂົນເອົາມາໄວ້ທີ່ນີ້ເລີຍ ຍາມແລງມາຢຽບໃໝ່ອີກ. ໂອ້ ລົມແຮງເນາະ. ສອງສາມມື້ນີ້ລົມແຮງພີ່ນ້ອງ ນີ້ກະລົມແຮງຢູ່ໄຮ່. ຕອນນີ້ເຮົາກະຊິໄປຫາເກັບຜັກກ່ອນເນາະພີ່ນ້ອງເນາະ ພໍໄດ້ເອົາມາເຮັດອາຫານທ່ຽງພີ່ນ້ອງ. ເກັບໝາກບວບ. ເກັບພິກພີ່ນ້ອງ ເກັບສ່ຳເຮົາເອົາມາເຮັດອາຫານພີ່ນ້ອງ. ເກັບຜັກອີ່ຕູ. ຈະເອົາຜັກບົວພີ່ນ້ອງ. ຜັກບົວນີ້ກະຄ່ອນຂ້າງຈະບໍ່ງາມ ເອົາຫອມໄປເລີຍ. ຫອມເປນີ້ລົກເອົາ ມັນມີຫຼາຍແລ້ວ. ຕອນນີ້ເຮົາກະລ້າງພືດຜັກລຽບຮ້ອຍເນາະ ດຽວເຮົາຊິເລີ່ມເຮັດອາຫານເລີຍພີ່ນ້ອງເນາະ. ສ່ວນພໍ່ກັບນ້ອງແພງນີ້ບໍ່ເຫັນມາ ສົງໄສເຂົາເຈົ້າບໍ່ມາແຫຼະ ເພາະວ່າຕອນນີ້ກະ 11 ໂມງຫຍັງແລ້ວ ບໍ່ເຫັນເຂົາເຈົ້າມາ. ຊິເຮັດແກງພີ່ນ້ອງ ບໍ່ມີອາຫານການກິນ ແກງຜັກແກງຫຍ້ານີ້ແຫຼະກິນ. ນີ້ເຮົາຈະເອົາໜັງໝູປ່ານີ້ແຫຼະ ມີທັງເນື້ອນຳຕິດເນາະ ເອົາມາຊອຍ ແລ້ວກະມາແກງໃສ່ພີ່ນ້ອງເນາະ ບໍ່ມີອາຫານການກິນ. ນີ້ຊິແກງກັບພວກຍອດໝາກອຶ ໝາກບວບເນາະພີ່ນ້ອງເນາະ. ນີ້ແມ່ນໝາກພິກ ຕຳມາຈາກບ້ານລຽບຮ້ອຍ ພິກກະທຽມ ໝາກແຄນ. ນີ້ເຮົາຊິຊອຍອັນນີ້ກ່ອນເນາະ. ໜັງອັນນີ້ມັນກະຕິດເນື້ອໄປນຳ. ໜັງໝູປ່າທີ່ພີ່ນ້ອງແບ່ງມາໃຫ້. ມັນກະບໍ່ຫຍາບດອກໜັງ. ນ້ຳກະໃກ້ຊິເດືອດ ເພາະວ່າລົມແຮງ ມັນບໍ່ເດືອດ. ໃສ່ກະທຽມ ໝາກພິກ ໝາກແຄນທີ່ເຮົາຕຳເນາະ. ໃສ່ຫົວສີໄຄ ແລ້ວກະເອົາຊີ້ນຂອງເຮົາລົງເລີຍພີ່ນ້ອງເນາະ. ແລ້ວກະໃສ່ເກືອພີ່ນ້ອງ. ໃສ່ຜົງນົວ. ໜ້າຈະໄດ້ແລ້ວນີ້ນະ. ສົງໄສພໍ່ກັບນ້ອງແພງນີ້ບໍ່ມາແລ້ວ ດົນແລ້ວ ເພາະວ່າຢູ່ບ້ານກະມີເຂົ້າຕົ້ມ ເມຍຕົ້ມໄວ້ໃຫ້ນ້ອງແພງ. ໝາກບວບນີ້ ໝາກບວບອ່ອນ ເຮົາບໍ່ຕ້ອງຂູດເປືອກມັນອອກເນາະ. ສອງສາມມື້ນີ້ລົມອີ່ຫຼີພີ່ນ້ອງເນາະ ລົມແຮງ. ບາດນີ້ເຮົາຈະໃສ່ເລີຍຜັກຂອງເຮົາເນາະ. ເຕັມໝໍ້ເລີຍພີ່ນ້ອງ. ບັດມັນຍຸບລົງຈັກໜ້ອຍມັນກະພໍດີ. ແກງຂອງເຮົານີ້ສຸກລຽບຮ້ອຍພີ່ນ້ອງເນາະ. ສຸດທ້າຍນີ້ເຮົາຈະໃສ່ນີ້ ຫອມບົວກັບຜັກອີ່ຕູເນາະ. ຖືວ່າລຽບຮ້ອຍ ແກງຜັກຂອງເຮົາ. ພໍດີເມຍກະມາ ສ່ວນພໍ່ກັບນ້ອງແພງນີ້ໜ້າຈະບໍ່ມາແຫຼະ ດົນແລ້ວເຮົາຖ້າ. ພໍໄດ້ສົດນ້ຳພີ່ນ້ອງ. ລຽບຮ້ອຍ ແກງຂອງເຮົາ. ອັນນີ້ແມ່ນເຮົາຫໍ່ແຈ່ວແຕ່ບ້ານ. ອັນນີ້ແມ່ນແຈ່ວ ບໍ່ແມ່ນແຈ່ວຍອກ ເຂົາເອີ້ນຍອກໜູນີ້ ຍອກໜູ. ສ່ວນອັນນີ້ແມ່ນປົ່ນໝາກບວບ ອາຫານເຊົ້າ. ອັນນີ້ແມ່ນແຈ່ວນີ້ ແຈ່ວເຮັດຫວ່າງກີ້ແຫຼະ. ແລ້ວກະແກງຍອດໝາກບວບໃສ່ໜັງໝູປ່ານີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ແກງເຂົ້າຂອງເຮົາ. ບາດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ກິນເຂົ້າທ່ຽງນຳກັນ. ມື້ນີ້ກິນສອງຄົນ ເພາະວ່າພໍ່ກໍບໍ່ເຫັນມາ, ແຕ່ວ່າອາຫານນີ້ເຮົາຈົ່ງໄວ້ແລ້ວ ນີ້ໃນໝໍ້. ຖ້າວ່າພໍ່ມາຈັກໜ້ອຍເຮົາກໍ ກະອາກາດດີພີ່ນ້ອງ ມັນບໍ່ແດດບົດຊື່ໆ ແບບນີ້ແຫຼະ. ເຮົາກ່ຽວເຂົ້າກ່ຽວນ້ຳມັນກະສະບາຍ ບໍ່ຮ້ອນ. ນີ້ກ້ຽງເກັບເອົາມາຈາກບ້ານ. ນີ້ຫຼັງຈາກເຮົາກິນເຂົ້າກິນນ້ຳ ອາດຈະກິນໝາກກ້ຽງກ່ອນ ແລ້ວຈຶ່ງຂຶ້ນໄປຢຽບຕໍ່ອີກເຂົ້າຂອງເຮົາ. ສ່ວນພໍ່ກັບນ້ອງແພງໜ້າຈະບໍ່ມາແຫຼະ. ຕອນນີ້ກະຮອດ 1 ໂມງແລ້ວນີ້ ແລ້ວເຮົາກະຊິຮີບຂຶ້ນໄປຢຽບ ແລ້ວກະພັດກັບບ້ານເລີຍ ຈັ່ງນັ້ນ ຢ້ານນ້ອງແພງໄຫ້. ນີ້ກະແມ່ນຄາບແລງເອົາມາຢຽບນີ້ ເຫຼືອໜ້ອຍໜຶ່ງເມຍຢຽບ ເພາະວ່າຊ່ວງຂ້ອຍໄປເຮັດອາຫານນີ້ແມ່ນເມຍຢຽບໄວ້ນະ. ນີ້ເຮົາມາຢຽບຄາບແລງອີກ. ຕອນນີ້ກະເຮົາຢຽບຮຽບຮ້ອຍ ເຮົາຈະພັດອອກໃບນີ້ກ່ອນເນາະ. ອັນນີ້ເມຍຈະເລີ່ມພັດເລີຍ ຫຼັງຈາກຂ້ອຍຢຽບແລ້ວນີ້ ຈັກໜ້ອຍຂ້ອຍກະມາພັດຊ່ວຍຄືກັນ. ອັນນີ້ນັ່ງພັກຜ່ອນກ່ອນ ໃຫ້ເມຍພັດໄປກ່ອນ. ຕອນນີ້ກະລຽບຮ້ອຍເນາະ ເຮົາພັດນີ້ໄດ້ສອບໜຶ່ງ ແລ້ວກະຫັ້ນໃນກະພາຫັ້ນເມຍເຈຍ. ອັນນີ້ເຮົາຈະກັບໄປຢູ່ຖຽງ ເພາະວ່ານ້ອງແພງມາເຫັນພໍ່ເອົາມາ ບາງທີນ້ອງແພງໄຫ້ແລ້ວ ບາງທີນີ້ພໍ່ມາແລ້ວ. ອັນນີ້ເຮົາຈະກັບເລີຍ ກັບໄປຢູ່ຖຽງ.